ງທີ່ພວກເຮົາເດີນທາງໄປທີ່ມະຫາວິທະຍາໄລແຫ່ງຊາດ ແມ່ນເຮົາເດີນທາງໄປດ້ວຍລົດໄຟຟ້າອາວາຕ້າ 11. ອາວາຕ້າພາທ່ຽວ ມື້ນີ້ເຮົາມາທີ່ງານໜັງສືຢູ່ທີ່ມະຫາວິທະຍາໄລແຫ່ງຊາດ. ດຽວເຮົາເຂົ້າໄປເບິ່ງໃນງານນຳກັນເລີຍ. ແລະນີ້ກໍຄືໜ້າເວທີເນາະ ຄືການກ່າວເປີດພິທີຢ່າງເປັນທາງການຂອງອະທິການບໍດີມະຫາວິທະຍາໄລແຫ່ງຊາດ. ນີ້ຄືການຈັດງານຂອງເພິ່ນ. ອາວາຕ້າພາທ່ຽວຂອງພວກເຮົາມື້ນີ້ມີສາລະເນາະ ກໍຄືພາທຸກຄົນມາທ່ຽວງານໜັງສືຢູ່ທີ່ມະຫາວິທະຍາໄລແຫ່ງຊາດ. ມີໜັງສືທີ່ຫຼາກຫຼາຍເນາະ ມີກິດຈະກຳທີ່ຫຼາກຫຼາຍ. ສຳລັບຜູ້ໃດທີ່ວ່າມັກອ່ານ ມັກພັດທະນາຕົວເອງ ສາມາດມາຊອກຊື້ໜັງສືເພິ່ນອ່ານໄດ້. ຢາກຮຽນຮູ້ ຢາກເຮັດໃຫ້ຕົວເອງເປັນຄົນທີ່ດີຂຶ້ນ ແນະນຳເລີຍໜັງສືເນາະ. ງານໜັງສືມະຫາວິທະຍາໄລແຫ່ງຊາດ ພວກເຮົາມາຮ່ວມໃນມື້ນີ້ແມ່ນອະລັງການຫຼາຍ. ທຳຄວາມຮູ້ຈັກກັບຜູ້ຈັດງານນຳກັນ. ໂດຍ ສະບາຍດີ ຊື່ສົມໄໝ ພົມມະຈັນເດີ ອຳນວຍການສຳນັກພິມດີບຸກ. ຖືວ່າງານຄັ້ງນີ້ເປັນງານຄັ້ງທີ 5 ເປັນເລກມົງຄຸນຂອງຂ້າພະເຈົ້າ ຄົບຮອບຄັ້ງທີ 5 ປີ 2025 ແລະ ມີອາສາສະໝັກ 50 ຄົນ. ປີນີ້ຫັ້ນມີ 50 ບູດທີ່ເຂົ້າມາຮ່ວມງານ ແລະ ປີກາຍນີ້ແມ່ນ 5,000 ຄົນທີ່ມາຮ່ວມງານ ແລະ ປີນີ້ເຮົາຈະຄູນສອງ. ຖ້າຊັ້ນຂໍເຊີນຊວນທຸກຄົນທີ່ສົນໃຈເລື່ອງຂອງການອ່ານ, ຢາກຈະເປັນນັກອ່ານ, ຢາກຈະເປັນນັກຂຽນ ຫຼືວ່າຢາກຈະພັດທະນາຕົນເອງໃນຫຼາຍໆດ້ານ, ມາງານນີ້ຈະຄົບເລີຍ, ທັງງານເປີດຕົວໜັງສື, ການບັນຍາຍ, ການເສວະນາ. ງານເພິ່ນແມ່ນວັນທີ 12 ຫາ 16 ມີນານີ້ ຄືມື້ນີ້ຈົນຮອດວັນອາທິດ. ຖ້າຜູ້ໃດທີ່ວ່າຢາກໄດ້ໜັງສືດີໆ ມາຫາເລືອກຊື້ຢູ່ໃນງານນີ້ໄດ້. 1 ປີມີຄັ້ງດຽວເທົ່ານັ້ນ. ຖ້າພາດປີນີ້ກໍຄືຕ້ອງລໍປີໜ້າ. ໂດຍ ເຂົ້າຮ່ວມຟຣີເດີ. ເຂົ້າຮ່ວມຟຣີນະ, ຢ່າລືມມາເຈີກັນເດີ. ພວກເຮົາຢູ່ກັບຫົວໜ້າກົມພິມຈຳໜ່າຍ, ຢາກໃຫ້ເພິ່ນສະແດງຄວາມຄິດເຫັນຕໍ່ກັບງານແດ່ວ່າ ມາງານນີ້ຮູ້ສຶກແບບໃດ ແລ້ວກະງານນີ້ມີຜົນດີຕໍ່ກັບສັງຄົມລາວເຮົາແນວໃດແດ່? ສະບາຍດີເຈົ້າ. ໃນນາມຂ້າພະເຈົ້າເປັນຫົວໜ້າກົມວັນນະຄະດີພິມຈຳໜ່າຍ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ກໍຄືກົມຄຸ້ມຄອງມະຫາພາກ, ກໍວຽກງານການພິມ ແລະ ຈຳໜ່າຍປຶ້ມນີ້ກໍຮູ້ສຶກເປັນກຽດ ແລະ ພາກພູມໃຈທີ່ໄດ້ເຂົ້າຮ່ວມງານມະຫະກຳໜັງສືໃນຄັ້ງນີ້. ກໍຄິດວ່າກິດຈະກຳດັ່ງກ່າວນີ້ເປັນກິດຈະກຳດີໆ ເປັນປະໂຫຍດເນາະ ສ້າງສັນສັງຄົມ, ກໍຄືມີຫຼາຍກິດຈະກຳປິ່ນອ້ອມ ແລ້ວກໍມີຮ້ານຂາຍປຶ້ມ, ກໍມີນັກຄົ້ນຄວ້າ, ນັກຂຽນ, ນັກປະພັນ, ນັກຮຽນຮູ້, ນັກປັນຍາຊົນ ໄດ້ເຂົ້າມາທ່ຽວຊົມ ແລ້ວກະເຂົ້າເຖິງປຶ້ມເນາະ, ເຂົ້າເຖິງປຶ້ມຫຼາຍຂຶ້ນ. ຄືດັ່ງພວກເຮົາໄດ້ຮັບຮູ້ວ່າປຶ້ມນີ້ແມ່ນຄັງປັນຍາ, ກວ່າຈະໄດ້ປຶ້ມຫົວໜຶ່ງອອກມາ ແມ່ນນັກຂຽນ, ນັກຄົ້ນຄວ້າ, ນັກປັນຍາຊົນ ເພິ່ນໄດ້ມີວິໄສທັດ, ແນວຄວາມຄິດ, ມີປະສົບການດີໆ ທີ່ຢາກໃຫ້ຜູ້ອ່ານໄດ້ເຂົ້າເຖິງ. ຄືຖ້າວ່າພວກເຮົາເຂົ້າເຖິງປຶ້ມຫຼາຍ, ອ່ານປຶ້ມຫຼາຍ, ຈະເຮັດໃຫ້ພວກເຮົານີ້ນຳເອົາໄປໃຊ້ຢູ່ໃນການດຳລົງຊີວິດປະຈຳວັນ, ຮູ້ທັນສັງຄົມເນາະ, ເອີ້ນວ່າເປັນປະໂຫຍດທີ່ສຸດ. ກໍຂໍເຊີນຊວນພໍ່ແມ່ປະຊາຊົນ ແລະກະທຸກຊັ້ນຄົນທີ່ເຂົ້າຮ່ວມງານມະຫະກຳໜັງສື ການອ່ານເພື່ອພັດທະນາຊີວິດ, ເຂົ້າມາສຳຜັດກັບບັນຍາກາດດີໆ, ບັນຍາກາດແຫ່ງການຮຽນຮູ້. ໄດ້ຄວາມຮູ້ ແລ້ວກະໄດ້ຄອນເນັກຊັນສັງຄົມໃໝ່ໆເນາະ. ຂອບໃຈຫຼາຍເດີ ຂອບໃຈເດີ. ຫຼັງຈາກທີ່ອ່ານໜັງສືມາ 4-5 ປີຢ່າງຈິງຈັງ ແລ້ວກໍກາຍເປັນນັກຂຽນ. ນີ້ຄືໜັງສືເຫຼັ້ມທີສອງຂອງແກ້ວເອງ. ເຫຼັ້ມທີໜຶ່ງກໍຄືຄິດແບບຄົນສຳເລັດ, ເຫຼັ້ມທີສອງກໍຄືເທັກນິກຂາຍຂອງແພງ. ແຕ່ເວົ້າເລື່ອງການຂາຍເປັນທັກສະທີ່ແກ້ວສະສົມປະສົບການມາທັງໝົດ 15 ປີ ແລ້ວກໍຖ່າຍທອດມາເປັນໜັງສືເຫຼັ້ມນີ້ໃຫ້ທຸກຄົນໄດ້ອ່ານ. ຄືໜັງສືເຫຼັ້ມນີ້ຢາກແນະນຳ ເພາະວ່າຫຍັງ? ບໍ່ຕ້ອງໄປເສຍເວລາລອງຜິດລອງຖືກດ້ວຍຕົວເອງ. ໜັງສືເຫຼັ້ມນີ້ ຜູ້ໃດທີ່ຢາກເກັ່ງເລື່ອງການຂາຍ, ຢາກຂາຍແບບໃດໃຫ້ເປັນມືອາຊີບ, ຂາຍແບບໃດໃຫ້ເປັນທັອບເຊລ, ຜູ້ໃດທີ່ເປັນເຊລຂາຍລົດ, ເຊລຂາຍປະກັນ ຫຼືເປັນເຊລທີ່ຂາຍທຸກໆຢ່າງເນາະ, ແນະນຳວ່າໃຫ້ອ່ານປຶ້ມເຫຼັ້ມນີ້. ວິທີຮັບມືກັບການທີ່ລູກຄ້າປະຕິເສດ, ປະເພດລູກຄ້າມີແບບໃດແດ່, ປະເພດນັກຂາຍມີແບບໃດແດ່. ກໍຄືເວົ້າງ່າຍໆ ຮູ້ຈັກຕົວເອງເນາະ, ຮູ້ເຂົາຮູ້ເຮົາ, ຮົບ 100 ຄັ້ງ ຊະນະ 100 ຄັ້ງ. ເປັນເຊລ ຫຼືເປັນຄົນແບບໃດ, ພັດທະນາຕົວເອງ, ຄືຮູ້ລູກຄ້າ ແລ້ວລູກຄ້າຕ້ອງການແບບໃດ, ມີບັນຫາຫຍັງແດ່, ເຮົາຈຶ່ງຈະສາມາດແກ້ໄຂບັນຫາ ຫຼືຊ່ວຍເຫຼືອເຂົາໄດ້. ຖ້າເຮົາແກ້ໄຂບັນຫາ ຫຼືຊ່ວຍເຫຼືອເຂົາບໍ່ໄດ້, ເຮົາກໍບໍ່ສາມາດຂາຍໃຫ້ເຂົາໄດ້. ຄືການຂາຍມັນຄືການຊ່ວຍເຫຼືອ, ຄືການໃຫ້. ເພີ່ມທັກສະຂອງເຮົາ, ມັນຈະເປັນຊັບສິນເນາະ, ຢູ່ກັບເຮົາໄປຕະຫຼອດ. ເຮົາຈະໄດ້ອ່ານມັນ, ເພີ່ມຄວາມຮູ້ໃຫ້ເຮົາ. ແລະຕອນນີ້ເຮົາກໍຢູ່ກັບນັກອ່ານໂຕຍົງເນາະ, ດຽວເຮົາໄປທຳຄວາມຮູ້ຈັກກັບເພິ່ນ. ຂ້າພະເຈົ້າຊື່ອາຈານສະລັນ ຈັນທະລັງສີ. ຂ້າພະເຈົ້າເປັນຜູ້ໜຶ່ງທີ່ວ່າມັກເລື່ອງການອ່ານມາແຕ່ນ້ອຍ. ສະນັ້ນການອ່ານນີ້ມັນຄືການບຳລຸງສະໝອງ. ສະນັ້ນງານມະຫະກຳໜັງສືນີ້ທີ່ວ່າອາຈານກໍຕິດຕາມມາທຸກປີ, ສະນັ້ນກໍຈະເຫັນໄວໜຸ່ມນັກສຶກສາຄົນທົ່ວໄປທີ່ສົນໃຈ. ທີ່ສຳຄັນໝາຍເຖິງວ່າການທີ່ມານີ້ໃຫ້ມີແນວຕິດໄມ້ຕິດມື. ມື້ນີ້ອາຈານກໍຊື້ຢູ່ສີ່ຫົວ. ສະນັ້ນການອ່ານປຶ້ມກໍຄືແຮງຈູງໃຈ, ຕ້ອງພັດທະນາພາຍນອກ ແລະ ພາຍໃນ. ເປັນຄັງສະໝອງໂລກທີ່ມາໂຮມໄວ້ໃນງານຢູ່ນີ້ເນາະ. ສະນັ້ນກໍຢາກເຊີນຊວນນ້ອງໆນັກສຶກສາຄົນທົ່ວໄປທີ່ຢາກພັດທະນາຕົວເອງ. ການພັດທະນາຕົວເອງມັນມີຫຼາຍແບບ, ການອ່ານ, ການຟັງພອດແຄສ, ແຕ່ວ່າການອ່ານປຶ້ມນີ້ມັນໄດ້ເນື້ອໄດ້ຕອນແທ້ໆ. ສະນັ້ນຕົວນີ້ເປັນສິ່ງທີ່ສຳຄັນ. ສະນັ້ນກໍຢາກເຊີນຊວນ ແລະ ທີ່ສຳຄັນຈະຢາກເຫັນຄົນລາວນີ້ມັກອ່ານທີ່ດີ ກໍຄືຄົນຮູ້ຈັກຫຼາຍຂຶ້ນ, ການພັດທະນາມັນຈະໄວ. ກໍຢາກຝາກນ້ອງໆເຊີນຊວນ ຖືວ່າມື້ນີ້ບັນຍາກາດດີ ແລະ ໂອກາດດີ. ຂອບໃຈຫຼາຍເດີອາຈານ. ເຈົ້າ ຂອບໃຈ ຂອບໃຈ. ເຮົາຢູ່ກັບຕົວແທນໄວໜຸ່ມທີ່ວ່າເພິ່ນມາເລາະເລືອກຊື້ໜັງສື. ຮຽນຢູ່ຄະນະເສດຖະສາດ ແລະ ບໍລິຫານທຸລະກິດ. ເສດຖະສາດ ແລະ ບໍລິຫານທຸລະກິດ. ມັກອ່ານເຫຼັ້ມໃດ ເລື່ອງໃດ? ເລື່ອງພັດທະນາຕົວເອງ ຫຼື ເລື່ອງໃດ? ມັກອ່ານກ່ຽວກັບເລື່ອງພັດທະນາຕົວເອງ ເພາະວ່າມັນສາມາດເອົາໄປນຳໃຊ້ໃນການປະກອບອາຊີບ ຫຼືວ່າເຮັດຫຍັງຕ່າງໆ ໃນການໃຊ້ຊີວິດຂອງເຮົານີ້ໄດ້. ເຫຼັ້ມໃດທີ່ມັກອ່ານທີ່ສຸດ? ມື້ນີ້ເລືອກຊື້ເຫຼັ້ມໃດ? ມັກອ່ານທີ່ສຸດແລ້ວ ຕັດສິນໃຈຊື້ໄປອ່ານແລ້ວແມ່ນເຫຼັ້ມ ມັກທີ່ສຸດແລ້ວຕັດສິນໃຈຂຶ້ນຊື້ໄປອ່ານກໍຄື ສຳເລັດນອກກອບ ກໍຄືຂອງຄຸນດິວເນາະ. ກໍຄືຖ້າຢາກສຳເລັດນອກກອບຄືຄຸນດິວ ກໍຄືໃຫ້ຊື້ໜັງສືເຫຼັ້ມນີ້ມາອ່ານ. ງານນີ້ດີບໍ່ ສຳລັບໄວໜຸ່ມ? ດີ ເພາະວ່າມີປຶ້ມຫຼາກຫຼາຍໃຫ້ເຮົາມາເລືອກຊື້ ເລືອກອ່ານໄດ້. ຂອບໃຈຫຼາຍເດີ. ໂດຍ. ແລະຕອນນີ້ເຮົາກໍຢູ່ກັບເຈົ້າຂອງຮ້ານປຶ້ມ. ໃດ? ຮ້ານປຶ້ມແມ່ນຮ້ານປຶ້ມອິດສະຫຼະ. ມາງານນີ້ເປັນຄັ້ງທຳອິດຫຼືເທື່ອ? ຄັ້ງທຳອິດເລີຍເຈົ້າ. ຮູ້ສຶກວ່າໄດ້ເຫັນຄົນຮັກການອ່ານຫຼາຍໆຄົນ. ສຳລັບຕົວເອງ ລາວຄິດວ່າການອ່ານມັນຊ່ວຍຫຍັງໃຫ້ເຮົາແດ່? ມັນຊ່ວຍເຮັດໃຫ້ເຮົາໄດ້ເຂົ້າໃຈຊີວິດຫຼາຍຂຶ້ນ, ໄດ້ຮູ້ວ່າເຮົາສົນໃຈອັນໃດ, ຫຍັງທີ່ແບບຊ່ວຍໃຫ້ກຳລັງໃຈ ຫຼືບໍ່ກໍໃຫ້ຄວາມຮູ້ເຮົາ, ເພາະປະສົບການຄົນອື່ນຂຽນ ເຮົາກໍໄດ້ມາໂດຍຟຣີໆ ຊີ້ນະ. ແມ່ນ. ອັນນີ້ເປັນຂໍ້ຄິດທີ່ດີເນາະ ສຳລັບຜູ້ໃດທີ່ວ່າແບບມີບັນຫາ, ໜັງສືກໍເປັນທາງອອກໃຫ້ເຮົາໄດ້ອ່ານປະສົບການຄົນອື່ນເພື່ອແກ້ໄຂບັນຫາ. ແມ່ນ. ແລະສຳລັບຜູ້ໃດທີ່ວ່າມັກອ່ານເລື່ອງສັ້ນ ຫຼືວ່ານະວະນິຍາຍເນາະ, ຕົວນີ້ເລີຍແນະນຳເນາະ ຮັກທຳອິດຂອງອາຈານສິນມາ ໄດ້ລາງວັນຊີໄຣ ລາງວັນຊີໄຣປີ 2023 ອັນນີ້ຂອງອາຈານພູວົງ ພະລະຄອນ ແລະອັນນີ້ເຫຼັ້ມໃໝ່ລ່າສຸດກໍຄື 1986 ເນາະ ກໍຄືເປັນໜັງສືຂອງອາຈານພູວົງ ເຫຼັ້ມທີ 1 ແລະເຫຼັ້ມທີ 2 ທີ່ຮ້ານປຶ້ມອິດສະຫຼະເນາະ ນີ້ເລີຍເນາະ. ນຳພວກເຮົາໄດ້ເດີເຈົ້າ. ຢ່າລືມມາອຸດໜູນເພິ່ນເດີ. ຕອນນີ້ເຮົາກໍຢູ່ກັບເຈົ້າຂອງຮ້ານປຶ້ມ. ສຳລັບຂ້າພະເຈົ້າແມ່ນ ອຳມະຕະ ທົດສະຫຼາດເນາະ ເປັນເຈົ້າຂອງຮ້ານປຶ້ມອຳມະຕະບຸກເນາະ. ສ່ວນຫຼາຍປຶ້ມເຮົາແມ່ນເປັນມືສອງເນາະ ເປັນປຶ້ມມືສອງ ປຶ້ມພາສາໄທ ແລະ ພາສາລາວ. ເພາະວ່າໜັງສືມືສອງກໍຈະເປັນທາງເລືອກໜຶ່ງຂອງຄົນທີ່ມີງົບໜ້ອຍເນາະ ຫຼືວ່າຢາກທົດລອງອ່ານ ກໍສາມາດເຂົ້າມາຫາເຮົາໄດ້ເນາະ. ເຮົາກໍຈະແນະນຳໜັງສືໃຫ້ ແລ້ວກໍຈະມີໜັງສືມືສອງທີ່ລາຄາຄ່ອນຂ້າງຈະຖືກເນາະ ລາຄາຖືກ ແລ້ວກໍລາຄາເຂົ້າເຖິງໄດ້ ຈັບຕ້ອງໄດ້. ສາມາດໄປຫາຊື້ ມີເພຈມີຫຍັງບໍ່? ແມ່ນ ສາມາດຕິດຕາມຢູ່ເພຈເຮົາໄດ້ເນາະ ເພຈອຳມະຕະບຸກ ເຮົາຈະລົງຂາຍປຶ້ມຢູ່ຫັ້ນ ແລ້ວກໍມີຕັ້ງບູດແບບງານແບບນີ້ແຫຼະ. ຂອບໃຈຫຼາຍເດີ. ຂອບໃຈ ຂອບໃຈ. ແລະຕອນນີ້ເຮົາກໍຢູ່ກັບຮ້ານປຶ້ມເນາະ. ສະບາຍດີ ນ້ອງເອງມີຊື່ວ່າຫຼອດຟ້າ ເປັນທີມງານຂອງຮ້ານດີບຸກ. ໂດຍ. ມື້ນີ້ເຮົາມາງານໜັງສືເປັນຈັ່ງໃດ? ລູກຄ້າຫຼາຍບໍ່? ໂດຍ ຫຼາຍ ສ່ວນຫຼາຍຈະເປັນຜູ້ໃຫຍ່ເນາະ ນັບແຕ່ມະຫາໄລໄປ ແລ້ວກໍຈະມີຄູບາ ສ່ວນຫຼາຍຈະເປັນຄູບານຳ ແລ້ວກໍຈະມີນັກຂຽນນັກອ່ານທີ່ວ່າເພິ່ນມາຊົມຜົນງານຂອງເພິ່ນ. ກໍຢາກເຊີນຊວນອັນທຸກໆຄົນເນາະ ໃຫ້ມາງານປຶ້ມເຮົາ. ມາຮ້ານປຶ້ມເພິ່ນເດີ. ໂດຍ. ເຮົາກໍຢູ່ກັບອາຈານບຸນທະວີເນາະ ເພິ່ນເປັນທັງນັກຂຽນກ່ຽວກັບໜັງສື. ມື້ນີ້ອາຈານມາຮ່ວມງານຮູ້ສຶກຈັ່ງໃດ? ໂອ້ ຮູ້ສຶກຕື່ນເຕັ້ນຫຼາຍ. ໂດຍ. ແມ່ນ ເພາະວ່າກໍເປັນງານໃຫຍ່ທີ່ວ່າດົນໆເຮົາກໍເກີດຂຶ້ນເທື່ອໜຶ່ງ. ມັນເປັນໂອກາດທີ່ນັກອ່ານ ນັກຂຽນ ແລ້ວກໍນັກຂາຍຈະໄດ້ມາພົບພໍ້ກັນ ແລ້ວກໍນັກອ່ານກໍຈະໄດ້ມີຕົວເລືອກທີ່ດີ ນັກຂາຍກໍຈະໄດ້ເບິ່ງສະພາບການຂາຍບ້ານເຮົາ ແລະ ນັກຂຽນກໍຈະເປັນໂອກາດທີ່ຈະເບິ່ງວ່າຜົນງານການຂຽນຊະນິດໃດ ປະເພດໃດທີ່ຄົນນິຍົມ. ສະນັ້ນ ເທດສະການງານປຶ້ມນີ້ຖືວ່າມີຄວາມໝາຍ ຫຼື ຄວາມສຳຄັນທັງນັກອ່ານ ນັກຂຽນ ແລະ ນັກຂາຍ. ໜັງສືອາຈານມີເຫຼັ້ມໃດແດ່? ໃຫ້ອາຈານຝາກຜົນງານຂອງຕົວເອງແດ່. ມັນຈະມີຫຼາຍເຫຼັ້ມເນາະ ໂດຍສະເພາະວັດຈະນານຸກົມ ວັດຈະນານຸກົມຄຳວັດ ວັດຈະນານຸກົມສຳນວນລາວ ວັດຈະນານຸກົມວັນນະຄະດີ ແລ້ວກໍມີຮ່ວມເລື່ອງສັ້ນ. ມີທັງໝົດຈັກເລື່ອງ ຈັກເຫຼັ້ມຂອງອາຈານ? ປະມານ 12 ເຫຼັ້ມ. ມີທັງໝົດ 12 ເຫຼັ້ມເນາະ ຂອງອາຈານບຸນທະວີເນາະ ສາມາດມາຊອກອ່ານຢູ່ທີ່ງານມະຫະກຳໜັງສືໄດ້ເນາະ. ຂອບໃຈຫຼາຍເດີອາຈານ ຂອບໃຈ. ຕົວແທນກຸ່ມຄົນທີ່ເຮັດວຽກແລ້ວມັກອ່ານ ມາແຕ່ສະຖາບັນຄົ້ນຄວ້າວິທະຍາສາດ ເສດຖະກິດ ແລະ ສັງຄົມແຫ່ງຊາດ. ມື້ນີ້ໄດ້ສີ່ຫ້າເຫຼັ້ມແລ້ວທີ່ມາເລາະຊື້. ຄົນມັກອ່ານ ມັກຄົ້ນຄວ້າຢູ່ແລ້ວ. ເປັນງານທີ່ດີ ເປັນກິດຈະກຳເພື່ອສັງຄົມ ເປັນການສົ່ງເສີມການອ່ານ. ແລ້ວກໍເປັນການຖອດຖອນຄວາມຮູ້ ແລກປ່ຽນຄວາມຮູ້ປະສົບການໃຫ້ແກ່ນ້ອງໆ ຜູ້ທີ່ວ່າມີຄວາມສົນໃຈ. ຂ້າພະເຈົ້າ ບຸນສອນ ໄຊວຸດທິເນາະ ເປັນຜູ້ບໍລິຫານຮ້ານປຶ້ມດີບຸກ ທັງເປັນຮອງຜູ້ອຳນວຍການສຳນັກພິມດີບຸກ. ປີນີ້ຫັ້ນຜູ້ເຂົ້າຮ່ວມຫຼາຍ ຫຼາຍຖືວ່າເກືອບສອງເທົ່າ. ຄຶກຄື້ນກວ່າເກົ່າແມ່ນບໍ່? ແມ່ນ ຄຶກຄື້ນກວ່າເກົ່າ. ການສົ່ງເສີມການອ່ານນີ້ ມັນບໍ່ຄວນຖືກປ່ອຍປະລະເລີຍ. ເພາະສະນັ້ນເຮົາກໍເລີຍຈັດງານນີ້ຂຶ້ນມາ ເພື່ອເປັນອີກໜຶ່ງ ເພື່ອຈະຈຸດປະກາຍໃຫ້ກັບເດັກນ້ອຍລາວເຮົາໃຫ້ເຂົ້າເຖິງການອ່ານໄດ້ຫຼາຍຂຶ້ນ. ພວກເຮົາມາທີ່ບູດຂອງແບຣນ ແບຣນຊ່ວຍບຳລຸງສະໝອງ. ສຳລັບນ້ອງໆທ່ານໃດທີ່ວ່າໃກ້ຊິເສັງແບບນີ້ນະ ດື່ມແບຣນເຂົ້າໄປຕອນເຊົ້າ ຈະຊ່ວຍບຳລຸງສະໝອງ, ເພີ່ມຄວາມຈື່ຈຳ ແລ້ວກະບູດເອເນີຈີໃຫ້ເຮົາ. ໂດຍສຳລັບໂປຣໂມຊັນບູດແບຣນຂອງພວກເຮົາເນາະ ພາຍໃນງານສະເພາະບູດແບຣນເທົ່ານັ້ນເດີ ເຮົາຈະມີໂປຣໂມຊັນກໍຄືຊື້ໜຶ່ງແພັກໃນລາຄາທີ່ຖືກກວ່າຮ້ານອື່ນໆ ວ່າຊັ້ນຊະ. ລາຄາ 240,000 ແລ້ວເຮົາແຖມໄປເລີຍແກ້ວນ້ຳແບຣນສຸດພຣີມຽມໂຕນີ້ເນາະ ໄປຫາຊື້ຢູ່ໃສກໍບໍ່ໄດ້ ມີແຕ່ບູດຂອງເຮົາເທົ່ານັ້ນເດີ. ນອກຈາກໜັງສືແລ້ວກໍຍັງມີແບຣນບູດສະໝອງ ເພີ່ມຄວາມຈຳດ້ວຍແບຣນສົມໄກ່ສະກັດ. ຝາກຕິດຕາມລາຍການອະວະຕາພາທ່ຽວຂອງພວກເຮົາໄດ້ວ່າ EP ຕໍ່ໄປພວກເຮົາຈະໄປຈອດຢູ່ສະຖານີໃດ ຫຼືຈະພາໄປທ່ຽວໄປກິນຢູ່ຮ້ານອາຫານ ຫຼືໄປໃສ ໃນເພຈອະວະຕາພາທ່ຽວ. ບາຍບາຍ. ຝາກກົດໄລ ກົດແຊ ກົດຕິດຕາມພວກເຮົາແດ່ເດີ.